ສາມເມືອງໃນນະຄອນຫຼວງວຽງຈັນຂາດນ້ຳໃຊ້ຫຼາຍວັນ. ອົງການໃຫ້ບໍລິການປະຊາກອນລະຫວ່າງປະເທດໃຫ້ທຶນ 4.9 ລ້ານໂດລາສະຫະລັດ. ສະບາຍດີທ່ານຜູ້ຊົມ. ສະພາບແມ່ນ້ຳຂອງ ແລະ ນ້ຳງື່ມບົກແຫ້ງລົງຜິດປົກກະຕິ. ນ້ຳງື່ມບົກລົງຫຼຸດຈາກປາກທໍ່ນ້ຳ, ຈຶ່ງບໍ່ສາມາດດູດນ້ຳຂຶ້ນອ່າງ ເພື່ອສົ່ງນ້ຳໄປໃຫ້ບັນດາໂຮງງານຜະລິດນ້ຳປະປາໃນນະຄອນຫຼວງວຽງຈັນ, ໂດຍສະເພາະໂຮງງານນ້ຳທ່າງ່ອນ, ໂຮງງານນ້ຳບ້ານພູຄຳ ເມືອງໄຊທານີ, ໂຮງງານນ້ຳປະປາດົງໝາກຄາຍ ທີ່ຜະລິດນ້ຳແຕ່ລະມື້ຫຼາຍກວ່າ 80 ພັນກວ່າແມັດກ້ອນ, ບໍ່ສາມາດຜະລິດນ້ຳປະປາໄດ້ເຕັມສ່ວນ, ຈຶ່ງເຮັດໃຫ້ປະຊາຊົນໃນເຂດເມືອງໄຊເສດຖາ, ໄຊທານີ ແລະ ຈັນທະບູລີໄດ້ຮັບຜົນກະທົບຂາດນ້ຳໃຊ້ຫຼາຍວັນ. ຕໍ່ບັນຫາດັ່ງກ່າວ, ທ່ານນາງ ເພື່ອນແສງ ໄຊນາຄຳ ຜູ້ຮອງອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເປີດເຜີຍວ່າ ເພື່ອແກ້ໄຂບັນຫາຂາດນ້ຳ, ທາງລັດວິສາຫະກິດນ້ຳປະປາໄດ້ປະຕິບັດຕິດຕັ້ງຈັກສູບນ້ຳໃໝ່ຢູ່ທີ່ນ້ຳງື່ມ, ຄາດວ່າໃຫ້ສຳເລັດພາຍໃນ 3 ວັນຂ້າງໜ້າ, ຈະເພີ່ມປະລິມານນ້ຳ 20 ພັນແມັດກ້ອນຕໍ່ມື້ ເພື່ອສາມາດສະໜອງນ້ຳໃຫ້ຜູ້ຊົມໃຊ້ໄດ້ຢ່າງພຽງພໍ. ອົງການໃຫ້ບໍລິການປະຊາກອນລະຫວ່າງປະເທດ ຈະຊ່ວຍເຫຼືອທຶນ 4.9 ລ້ານໂດລາສະຫະລັດ ໃຫ້ລັດຖະບານລາວເພື່ອໃຊ້ເຂົ້າໃນການປັບປຸງລະບົບສຸຂະພາບຂອງປະຊາຊົນແຕ່ປີ 2019 ໄປຫາປີ 2022. ທຶນນີ້ຈະໃຊ້ເຂົ້າໃນສູນປະຕິບັດການດ້ານສາທາລະນະສຸກ ເພື່ອເລັ່ງການກຳຈັດພະຍາດມາເລເຣຍທີ່ເກີດຂຶ້ນໃຫ້ໜ້ອຍລົງ. ພິທີເຊັນສັນຍາຊ່ວຍເຫຼືອໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ອະທິບໍດີກົມຄຸ້ມຄອງພະຍາດຕິດຕໍ່ຂອງກະຊວງສາທາລະນະສຸກ ທ່ານ ດຣ. ລັດຕະນະໄຊ ເພັດສຸວັນ, ທ່ານ ວຽງສະໄໝ ວົງຄຳຊາວ ຜູ້ຕາງໜ້າອົງການໃຫ້ບໍລິການປະຊາກອນລະຫວ່າງປະເທດ ພ້ອມບັນດາພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການຈະໄດ້ປະຕິບັດພາຍໃຕ້ການປ້ອງກັນພະຍາດມາເລເຣຍໃນຫຼາຍຮູບແບບ, ການຈັດຕັ້ງປະຕິບັດເທັກນິກແບບການປິ່ນປົວ, ໃຊ້ອະນາໄມບ່ອນເກີດຍຸງລາຍໃນເຂດຊຸມຊົນ ແລະ ອື່ນໆ.